ຟ້າຫຼັງຝົນບໍ່ໄດ້ດີສະເໝີໄປ ພີ່ນ້ອງເອີຍ. ມາເບິ່ງນີ້ ຄວາມເສຍຫາຍຫຼາຍເຕີບ. ຝົນຕົກລິນເມື່ອວານ ເຂົາເຈົ້າລ້ຽງງົວລ້ຽງຄວາຍ ບໍ່ໄດ້ເບິ່ງງົວເບິ່ງຄວາຍພຸ້ນ ຄວາຍບຸຫົວ ເຂົ້າກິນກ້າໝົດຫຼາຍເຕີບ ໝົດເກືອບເຄິ່ງໄຮ່ພຸ້ນແລ້ວພຸ້ນ. ກະບຸ້ມກະບ່ອມ ມັນເລືອກກິນຈົນມັນບໍ່ຢາກ ພວກເຈົ້າຂອງບໍ່ໄດ້ເບິ່ງ ໃຄແຕ່ມາທັນມື້ວານນີ້ ບໍ່ໄດ້ຖືກ້ອງມາ ກໍເລີຍບໍ່ໄດ້ໂທຖ່າຍໃຫ້ພີ່ນ້ອງໄດ້ເບິ່ງ. ລົງດຳແລ້ວ ກ້າກະຍາວແລ້ວ ອອກມາໃສ່ປຸ໋ຍບ່ອນຄວາຍກິນນີ້ແຫຼະ ກັບມາເຝົ້າກ້າ ປ້ານນ້ຳຕື່ມ ກັບໃສ່ຕາເທິງບ່ອນກ້າບໍ່ງາມ. ຊ່ຳນີ້ງາມ ພໍເບິ່ງ ຄວາມສວຍງາມ. ປະກາດຕື່ມນຳເດີພີ່ນ້ອງ ຜູ້ໃດທີ່ມາລ້ຽງງົວລ້ຽງຄວາຍ ເຂດນາອ່າງເກັບນ້ຳຫ້ວຍສີຂວາງ ທັງຕີນພູນ້ອຍນີ້ ບ້ານສີບຸນເຮືອງ ບ້ານປາເຫຼັກ ບ້ານສົງເປືອຍ ຜູ້ໃດໄປລ້ຽງງົວລ້ຽງຄວາຍ ຮັກສາງົວຄວາຍເດີ. ຈັກໜ້ອຍພໍປັບໃໝກັນ ເພິ່ນວ່າ ໂອ້ຍ ຄືມາຈະດຳອຳມະຫິດແທ້ ເບິ່ງໆໃສ່ກັນເດີພີ່ນ້ອງ ເບິ່ງຄວາມເສຍຫາຍນີ້. ຝົນຕົກແຮງມື້ວານນີ້ ພຸ້ນ ນ້ຳອ່າງເກັບນ້ຳຫ້ວຍສີຂວາງຂຶ້ນຈຸນາປັບເລີຍ ອາດຊິໄດ້ປະປະມານສອງໄຮ່ ສອງຕານາ ນ້ຳຈຸ. ໂອ້ ເບື້ອງນັ້ນກະ ປິ່ນໄປນັ້ນກະຊິແມ່ນທາງບ້ານຖິ່ນ ສຽງກົບອາດອາດ ມີສຽງລົບກວນໜ້ອຍໜຶ່ງ. ອັນນີ້ຈະເປັນແງ່ໜຶ່ງ ແງ່ຖຽງ ແງ່ຕະກ້າ ຂຶ້ນໄປເທິງພຸ້ນລະພຸ້ນ ຕິດຕີນພູ. ເບິ່ງນີ້ພີ່ນ້ອງເອີຍ ນ້ຳພຸ້ນ ຝົນຕົກສອງມື້ ຈົນເອົາເຮືອຂຶ້ນນຳກໍບໍ່ທັນ ຍ້າຍເຮືອມື້ໜຶ່ງ ມື້ທີສອງຖ້ວມປິດ ນ້ຳຂຶ້ນໄວອີ່ຫຼີຫຼໍປີນີ້. ອາດຊິໄດ້ປະນາປະມານແງ່ລະສອງໄຮ່ພຸ້ນລະ. ນີ້ ມັນຈະເປັນແງ່ໜຶ່ງ ເທົ່ານີ້. ນີ້ກໍຈະເປັນແງ່ໜຶ່ງ ໂອ້ນ ຂຶ້ນໄປພຸ້ນແຫຼະ ຮອດກົມຂາມພຸ້ນ ລ້ຽວຊ້າຍອີກ ຂຶ້ນໄປໃສ່ຫ້ອມພູ ເປັນນາຄັນໄດພີ່ນ້ອງ. ຄັນແທ້ນາຂາດແຖວສະ ບໍ່ແຫ້ງ ນ້ຳປ້ານອີກ ນາຫ້ອງນ້ຳຈັ່ງຊີ້ແຫຼະພີ່ນ້ອງເອີຍ ຍາກເຮັດນາກໍໄດ້. ນີ້ກໍຈະເປັນນ້ຳ ໂອ້ ຝາຍອ່າງເກັບນ້ຳຫ້ວຍສີຂວາງຂຶ້ນຈຸຄັນນາເລີຍ ບໍ່ທັນໄດ້ດຳນາຈຸແລ້ວປີນີ້. ນີ້ ພຸ້ນ ຝັ່ງນັ້ນກໍຈະເປັນບ້ານເທີມໃໝ່ ພຸ້ນ ທາງຄັນຄູບ່ອນອ່າງເກັບນ້ຳປະປາ. ເບິ່ງນ້ຳຂຶ້ນມາຈຸນາປັບຝົນສອງຄືນ ຈົນເອົາເຮືອຂຶ້ນນຳກໍບໍ່ທັນ. ນາເຮົາກໍຈະແປະກັບແຄມນ້ຳຈັ່ງຊີ້ເລີຍ. ປູປານານ້ຳກໍພໍໄດ້ກິນພີ່ນ້ອງ ທຳມະຊາດ ແໝ ກິນນຳແດ່ນີ້ ປູປາ ປານ້ອຍປາຫຍັງຕາມແຈນາ ຕາມນາຕານາ. ນີ້ປາລອຍອອກ ອັນນີ້ ນີ້ປາຂຶ້ນ ວ່າຊິກາງມອງ ແຕ່ວ່າເຮັດໄດ້ຫຍ້າຮົກແທ້ໆ. ສະລາມກໍພໍສະລາມ ນີ້ກໍປານີ້ ແລ່ນຈວດໄປ ຫຼາຍຢູ່ເດ້. ຈັກໜ້ອຍຊິກາງມອງ ມີແຕ່ຂີ້ເຫຍື້ອຂີ້ຫຍັງຫຼາຍໂພດ ກໍເລີຍຍັງບໍ່ໄດ້ທັນໄດ້ກາງ. ໄດ້ຍິນສຽງກົບອາດອາດ ຈະແມ່ນບ້ານເທີມໃໝ່ລະພີ່ນ້ອງ ຝັ່ງນີ້. ປົກກະຕິເຮົາກໍຈະຂີ່ເຮືອ ເຫັນບໍ່ປານີ້ ຍັກໆ ຍັກໆ ຢູ່ແລ່ນ. ນີ້ກໍຈະແມ່ນເພິ່ນໂລດໄດ໋ ຫຼາຍສົມຄວນພີ່ນ້ອງ. ຈັກໜ້ອຍກາງມອງ ປາກຳລັງຂຶ້ນ ປາຂຶ້ນນາ ຍາມດຳນາກໍພໍໄດ້ກິນ. ນີ້ແລ່ນອອກໄປຫາກັບແມ່ລະ ປາມັນນະ ປານ້ອຍ ປາຕາໄສ ພໍໄດ້ກິນຍາມນາກໍໄດ້ ປາດຸກໃສ່ເບັດ ລຽບຕາມນາກໍພໍໄດ້ກິນ. ລົງປູປາພໍໄດ້ແກ້ ອັນເດ ດຽວເຫັນລີບໆ ນີ້ກໍຈະເປັນບ້ານເທີມໃໝ່ລະ ຕາມຄັນຄູໄປໃສ່ອ່າງເກັບນ້ຳປະປາທີ່ກຳລັງສ້າງໃໝ່. ມານີ້ ປົກກະຕິເຮົາກໍຊິຂີ່ເຮືອລັດມາ ຍາມຝົນນີ້ຂີ່ເຮືອຈາກຈຸດສຽງກົບດັງມາໃສ່ນາ ມາຂຶ້ນນີ້ ຂຶ້ນໃສ່ຖຽງ. ໂອ້ ປາຂຶ້ນແລ້ວເດີ ປາຂຶ້ນແລ້ວເດີນີ້ ປາຂຶ້ນແລ້ວ ປາຂຶ້ນແລ້ວ. ກາງມອງກ່ອນພີ່ນ້ອງເອີຍ. ເອົາສ່ຳນີ້ລະ ໃຫ້ບັນຍາກາດໃຫ້ພີ່ນ້ອງໄດ້ເບິ່ງນຳກັນ.